Universal Serial Bus ເນາະ ເປັນພອດໜຶ່ງ ເປັນຮູ ພອດເຊື່ອມຕໍ່ ເປັນຮູຊຸບ ເປັນຮູຊຸບແບບ USB ຮູຊຸບແບບໃດ? ຮູຊຸບແບບ USB ຖືກ ແມ່ນ ອັນນັ້ນນະເນາະ. ແຕ່ຄັນຖາມວ່າຢືມ USB ແດ່ ຂ້ອຍກໍຊິ ຂ້ອຍຊິໄດ້ຍົກຄອມໄປ ຢືມພອດໄປເລີຍຫວາເນາະ ຢືມຮູຊຸບຂ້ອຍໄປເລີຍບໍ່? ບໍ່ໄດ້ເນາະ ບໍ່ໄດ້. ຄວາມໝາຍຂອງໂຕເຊບຂໍ້ມູນ ຫຼືວ່າ ໂຕນ້ອຍໆ ຫົວສະໝອງນ້ອຍ ຫົວສະໝອງນ້ອຍພວກເຂົານະ ເຂົາເຈົ້າເອີ້ນວ່າ Flash Drive Flash Drive ເນື່ອງຈາກວ່າມັນເປັນໜ່ວຍຄວາມຈຳທີ່ໃຊ້ໃນໂຕເຊບຂໍ້ມູນຫັ້ນນະ ເຈົ້າ ມັນເປັນແບບ Flash Memory ໂອ້ ສະນັ້ນເຂົາເລີຍເອີ້ນວ່າ Flash Drive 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 ຄື Hard Disk ນີ້ເຮົາກໍເອີ້ນວ່າ Hard Disk Drive Hard Drive ເນາະ ຈັ່ງຊີ້ ອັນນີ້ Flash Drive ຫຼືວ່າອີກຊື່ໜຶ່ງ ເອີ້ນກັນແບບມ່ວນໆ Thumb Drive Thumb Drive ສອງຊື່ນີ້ເອີ້ນໄດ້ Flash Drive ຫຼືວ່າ Thumb Drive ຫົວສະໝອງນ້ອຍຂອງພວກເຮົາບໍ່ໄດ້ຊື່ວ່າ USB ພາສາລາວດີກວ່າບໍ່ ຫົວສະໝອງນ້ອຍ ເພາະວ່າ USB ໂດຍສ່ວນໃຫຍ່ແລ້ວເນາະ USB ທີ່ເຮົາເວົ້າເຖິງກັນເລື້ອຍໆຫັ້ນນະ ຫຼືວ່າ Flash Drive ນະ ມັນຊິເປັນຮູຊຸບແບບ USB ມັນຈະມີຫົວ USB ກໍເລີຍເອີ້ນວ່າ ຫົວພອດ USB ພາກັນໄປລຶ້ງເອີ້ນ USB ເລີຍ ຄວາມຈິງມັນບໍ່ແມ່ນ ບໍ່ແມ່ນເນາະ ມັນຄື Flash Drive ຫຼືວ່າ Thumb Drive ເນາະ ແມ່ນລະ ກໍໃຫ້ຮູ້ກັນໄວ້ ເອົາມາຝາກກັນເນາະ ຕໍ່ໄປກໍຊິເອີ້ນ USB ບໍ່ໄດ້ອີກລະ ເອີ້ນຫົວສະໝອງນ້ອຍເອົາຊະ ງ່າຍແດ່ ງ່າຍໆເນາະ ເອົາພາສາລາວໄປເລີຍ ເຈົ້າ ອັນນີ້ກໍຄືວ່າເປັນທາງທ້າຍລາຍການ ດຽວອາທິດໜ້າຈະມີຄຳສັບຫຍັງກໍຖ້າຕິດຕາມກັນ ຄຳສັບທີ່ພວກເຮົາຈະນຳມາຝາກກັນກໍເປັນຄຳທີ່ແບບນິຍົມເອີ່ຍປາກກັນ ເຈົ້າ ເນາະ ແຕ່ວ່າກ່ອນຈາກກັນເຊັ່ນເຄີຍເນາະ ພວກເຮົາກໍຕ້ອງຂໍຂອບໃຈ ເຈົ້າ ຜູ້ສະໜັບສະໜູນລາຍການທີ່ວ່າໃຈດີໃຈດີ ເຊັ່ນເຄີຍຫັ້ນແຫຼະ ກັບບໍລິສັດລາວ IT ພັດທະນາ ເຈົ້າ ເຈົ້າຂອງລາຍການ E-Corner Weekly News ແລະກໍວາລະສານ E-Corner ນຳ ທີ່ວ່າຕັ້ງຢູ່ນີ້ເລີຍ ທ່ານໃດທີ່ສົນໃຈຢາກທີ່ຈະຕິດຕໍ່ເນາະ ລົງໂຄສະນາກັບທາງລາຍການ ຫຼືວ່າທາງວາລະສານ ກໍສາມາດຕິດຕໍ່ກັນໄດ້ ແມ່ນລະ ຫຼືວ່າມີບັນຫາກ່ຽວກັບເລື່ອງຂອງ IT ຢາກທີ່ຈະໄດ້ຄຳຕອບ ຫຼືວ່າຢາກໃຫ້ພວກເຮົາຊ່ວຍທາງດ້ານໃດ ການສົ່ງຄຳຖາມເຂົ້າມາໄດ້ ເນາະ ກໍຕິດຕໍ່ກັບບໍລິສັດຂອງພວກເຮົາກັນໄດ້ ເຈົ້າ ນອກນັ້ນກໍຍັງມີທາງ UMC ທີ່ວ່າຮັບຖ່າຍທຳ ແລະກໍຕັດຕໍ່ລາຍການ ເຈົ້າ ເລື່ອງວິດີໂອຄົບວົງຈອນເນາະ ສາມາດຕິດຕໍ່ໄປທາງບໍລິສັດ UMC ເຈົ້າເນາະ ແລ້ວກໍຂໍຂອບໃຈກັບຮ້ານ TL Shop ທີ່ພວກເຮົາໃສ່ເສື້ອກັນ ແມ່ນລະ ເສື້ອງາມ ສົດໃສກັນເລີຍ ສີແບບ ອອກແນວຄວາມຮັກ ເຂັ້ມກັບອ່ອນ ຄວາມຮັກຫຼາຍ ຄວາມຮັກໜ້ອຍ ໂອ້ ປະມານນີ້ ປະມານນັ້ນເນາະ ແຕ່ວ່າບໍ່ໄດ້ຮັກກັນເນາະທ່ານຜູ້ຊົມ ແລ້ວກະຍັງມີທາງສະຖານີໂທລະພາບລາວສະຕາ ເຈົ້າ ເນາະ ທີ່ວ່າເພິ່ນເອື້ອອຳນວຍການອອກອາກາດ ຂໍຂອບໃຈກັບຮ້ານຄອມພິວເຕີ DDS ຄອມພິວເຕີເນາະ ແມ່ນລະ ສຳລັບໃຜທີ່ສົນໃຈຢາກຊື້ຄອມພິວເຕີ ເຈົ້າ ກໍລອງໄປເບິ່ງຢູ່ຮ້ານເພິ່ນໄດ້ ຢູ່ບ້ານທາດຫຼວງໃຕ້ ເຈົ້າ ເນາະ ກະສຳລັບທ້າຍນີ້ພວກເຮົາສອງຄົນກໍຕ້ອງຂອບໃຈທ່ານຜູ້ຊົມທີ່ວ່າຕິດຕາມຮັບຟັງ ແລະກໍຢ່າລືມເນາະ ອາທິດໜ້າຍັງຕິດຕາມພວກເຮົາໄດ້ທຸກຄືນວັນອັງຄານ 8 ໂມງເຄິ່ງຫາ 9 ໂມງ 25 ແມ່ນລະ ຫຼືວ່າຢາກທີ່ຈະ ທາງຊ່ອງລາວສະຕານີ້ລະ ຕິດຕາມຊົມຍ້ອນຫຼັງ ກໍສາມາດເຂົ້າໄປໄດ້ທີ່ www.ecorneronline.com /eweekly ເນາະ ຂຶ້ນຢູ່ໜ້າຈໍນີ້ລະ ເຈົ້າ ເຂົ້າໄປເບິ່ງໄດ້ເລີຍເນາະ ແລະທ້າຍນີ້ພວກເຮົາສອງຄົນເນາະ ວິລະສັກ ວີລະວົງ ຂ້າພະເຈົ້າ ສຸລິຍົງ ສອນສິນໄຊ ກໍຕ້ອງຂໍກ່າວຄຳວ່າ ສະບາຍດີ ແລ້ວພົບກັນໃໝ່ໃນລາຍການ E-Corner Weekly News.